ເວທີກັນຊະກ່ອນເນາະ. ກໍຖືວ່າບັນດາທ່ານໄດ້ຮັບຊົມເນາະ ຄວາມງາມຂອງສາວງາມຜູ້ເຂົ້າປະກວດທັງ 30 ນາງສາວໄປເປັນທີ່ຮຽບຮ້ອຍແລ້ວ ກໍຄືເປັນຊຸດພື້ນເມືອງລາວນັ້ນເອງເນາະ ທີ່ວ່າໄດ້ມາສະແດງຄວາມງາມໃຫ້ກັບບັນດາທ່ານໄດ້ຮັບຊົມ. ເຈົ້າ ແມ່ນແລ້ວເນາະ ສຳລັບບັນດາທ່ານທີ່ວ່າກຳລັງຮັບຊົມຢູ່ໃນເດີ່ນທາດຫຼວງແຫ່ງນີ້ ສຳລັບໃນຄ່ຳຄືນຂອງມື້ນີ້ ນາງສາວງາມແມ່ນຈະໄດ້ໃສ່ຢູ່ສອງຊຸດດ້ວຍກັນ ນັ້ນກໍຄືຊຸດລາວພື້ນເມືອງ ແລະ ຊຸດອອກງານນັ້ນເອງ. ແລະ ໃນຕອນທ້າຍສຳລັບງານປະກວດນາງສັງຂານໃນຄ່ຳຄືນຂອງມື້ນີ້ ແມ່ນຈະໄດ້ມີການປະກາດຢູ່ສາມລາງວັນ ເປັນລາງວັນພິເສດທີ່ຈະມອບໃຫ້ແກ່ນາງສາວງາມ ນັ້ນກໍຄື ໜຶ່ງເນາະ ລາງວັນນາງສາວມິດຕະພາບ ແມ່ນນາງສາວທັງ 30 ນາງສາວຈະໄດ້ຮ່ວມໂຫວດກັນເອງໃນມື້ສຸດທ້າຍຂອງການຝຶກຊ້ອມ. ອັນທີສອງຈະເປັນລາງວັນນາງສາວຜິວງາມຂວັນໃຈ ບໍລິສັດນ້ຳດື່ມມິເນໂຣ ແລະ ລາງວັນທີສາມນັ້ນກໍແມ່ນລາງວັນນາງສາວຍິ້ມງາມມີສະເໜ່ ຂວັນໃຈສູນຄວາມງາມຈຳປາລິນນັ້ນເອງ. ສາມລາງວັນທີ່ຈະມອບໃຫ້ແກ່ນາງສາວງາມໃນຄ່ຳຄືນຂອງມື້ນີ້ ວ່າຈະແມ່ນນາງສາວງາມຄົນໃດ. ເຈົ້າ ມາແລ້ວເນາະ ສຳລັບຄ່ຳຄືນນີ້ຖືໄດ້ວ່າເປັນຄ່ຳຄືນທຳອິດເທົ່ານັ້ນເນາະ ແຕ່ວ່າບັນຍາກາດກໍຖືວ່າຄຶກຄື້ນມ່ວນຊື່ນຫຼາຍເນາະ ເພາະວ່າມີກອງຊົມກອງເຊຍຂອງບັນດານ້ອງນາງສາວທີ່ວ່າເຂົ້າຮ່ວມປະກວດໃນຄ່ຳຄືນນີ້. ແລະ ສຳລັບຕໍ່